ໃຫ້ປິດບໍລິການຊົ່ວຄາວ 3 ວັນ ຮ້ານບັນເທີງ, ຮ້ານຄາຣາໂອເກະ ແລະ ວົງດົນຕີເອເລັກໂທນ ໄລຍະກະກຽມການປ່ອນບັດເລືອກຕັ້ງ. ວັນທີ 9 ກຸມພາ 2026 ຫ້ອງການວັດທະນະທຳ ແລະ ທ່ອງທ່ຽວເມືອງທ່າໂທມ ແຂວງໄຊສົມບູນ ອອກແຈ້ງການປິດຊົ່ວຄາວການບໍລິການຮ້ານບັນເທີງ, ຮ້ານຄາຣາໂອເກະ ແລະ ວົງດົນຕີເອເລັກໂທນ. ຫົວໜ້າຫ້ອງການວັດທະນະທຳ ແລະ ທ່ອງທ່ຽວເມືອງ ຂໍຖືເປັນກຽດແຈ້ງມາຍັງຜູ້ປະກອບການຮ້ານບັນເທີງ, ຮ້ານຄາຣາໂອເກະ ແລະ ວົງດົນຕີເອເລັກໂທນທົ່ວເມືອງທ່າໂທມ ເພື່ອຮັບປະກັນໃນຊ່ວງເວລາການກະກຽມປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງໄຊສົມບູນຊຸດທີ 5 ໃນຄັ້ງວັນທີ 22 ກຸມພາ 2026 ທີ່ໃກ້ຈະມາຮອດນີ້ ເພື່ອເຮັດໃຫ້ສັງຄົມມີຄວາມເປັນລະບຽບຮຽບຮ້ອຍ, ມີຄວາມສະຫງົບປອດໄພ. ດັ່ງນັ້ນ, ຈຶ່ງໄດ້ແຈ້ງໃຫ້ຜູ້ປະກອບການຮ້ານບັນເທີງ, ຮ້ານຄາຣາໂອເກະ ແລະ ວົງດົນຕີເອເລັກໂທນທົ່ວເມືອງປະຕິບັດຄື: ໜຶ່ງ, ຮ້ານບັນເທີງ, ຮ້ານຄາຣາໂອເກະ ແມ່ນໃຫ້ປິດບໍລິການຊົ່ວຄາວ ນັບແຕ່ວັນທີ 21 ຫາວັນທີ 23 ກຸມພາ 2026 ເປັນເວລາ 3 ວັນ. ສອງ, ວົງດົນຕີເອເລັກໂທນ ແມ່ນຢຸດໃຫ້ເຄື່ອນໄຫວບໍລິການຊົ່ວຄາວ ນັບແຕ່ວັນທີ 21 ຫາວັນທີ 23 ກຸມພາ 2026 ເປັນເວລາ 3 ວັນ.